ນາທີຕອນເຊົ້າໆແບບນີ້ເນາະ 6 ໂມງ 55 ກໍຊິມີໄກ່ຂັນແດ່ພີ່ນ້ອງ ມິດຈີລີແບບນີ້ ເຮົາກະໝົດແລ້ວ ບໍ່ຮູ້ທາງຊິໄປເລີຍພີ່ນ້ອງ. ບໍ່ແນ່ໃຈວ່າມັນເປັນຫຍັງ ຍ້ອນຫຍັງເນາະ ງຶດເລີຍແຖວນີ້ນະ. ຮອດຍາມນີ້ແລ້ວມັນບໍ່ຂັນ ນາທີຍາມນີ້ໄກ່ແຮງຫ້າວດີ. ອໍ ເຫັນເດືອນງາມໆ. ປ່ານະມັນກວ້າງເດ້ທຸກຄົນ. ພຸ້ນ ຮອດພຸ້ນ ມາພີ້. ອາລີມາຕອນເທົ່າໃດວະ 6 ໂມງ 55 ອາລີມາຮອດອັນເດີ່ນຫັ້ນ ບ່ອນຈອດລົດຫັ້ນ. ຟັງສຽງບໍ່ມີສຽງໄກ່ປ່າຈັກໂຕເລີຍ. ໄດ້ຍິນແຕ່ສຽງໄກ່ບ້ານຢູ່ລຸ່ມຫັ້ນ ສະໜາມເຂົາເຈົ້າ ແລ້ວກໍສຽງໝູຮ້ອງຢາກກິນເຂົ້າຢູ່ນີ້. ຕ້ອງໂພດພິລຶກພິໂລເດ້ໂອ. ແທນທີ່ຍາມນີ້ ຍາມຮ້ອນນະ ຍາມມັນແຫ້ງແລ້ງແນວນີ້ ໄກ່ປ່າກໍອີຫ້າວ ກໍອີຂັນ ກໍອີຮ້ອງ ກໍອີໄຫ້ເດ້. ນີ້ລະວ່າມິດຈີລີຢູ່ ຫາຍໄປທາງໃດບໍ່ຮູ້. ມື້ໜຶ່ງລະເຂົາເຈົ້າໄທບ້ານຂຶ້ນມານີ້ ທົ່ວໆໆໆຂຶ້ນມານີ້ ເຂົາເຈົ້າໄປແຂ້ວໄຮ່ຢູ່ລຸ່ມນີ້ ເພາະວ່າເຂົາເຈົ້າແຂ້ວຢູ່ລຸ່ມນີ້ຍັງບໍ່ແລ້ວເທື່ອ ຍັງເຄິ່ງໜຶ່ງ. ອາລີບໍ່ໄດ້ຖ່າຍ ເພາະວ່າອາລີຟ້າວຂຶ້ນມາ. ກ່ອນທີ່ອາລີຈະຂຶ້ນມານະ ອາລີເຫັນອັນອ້າຍຜູ້ໜຶ່ງເນາະ ລາວໄປຢາມກັບຕູນມາ. ອາລີຖາມວ່າ ລາວໄປຕອນເຊົ້ານີ້ເນາະ ໄປຢາມກັບ ໜ້າຈະມາຕອນປະມານ 5 ໂມງ 5 ໂມງເຄິ່ງປະມານນີ້ ໄກ່ປ່າໜ້າຈະຂັນ ຖ້າມັນບໍ່ຂັນເທື່ອນີ້ນະ 6 ໂມງ 7 ໂມງນະ. ລາວກໍວ່າບໍ່ໄດ້ຍິນ 5 ໂມງກໍບໍ່ໄດ້ຍິນ 5 ໂມງເຄິ່ງກໍບໍ່ໄດ້ຍິນ. ອາລີກໍຂຶ້ນມາຕຳວາດ ລາວບອກວ່າທາງພຸ້ນ ທາງພຸ້ນ ແຕ່ວ່າມີອ້າຍຜູ້ໜຶ່ງວ່າບໍ່ຕ້ອງໄປທາງພຸ້ນນະ ຄັນໄປນີ້ເສຍໄກ່ຕໍ່ລະລະ ຄົນມັນໂລະຫຼາຍ ຄົນມັນມອຍໄກ່ວ່າຊັ້ນ. ລະບາດລາວລະວ່າທາງພຸ້ນຂັນຫຼາຍ ຄັນຫຼາຍ ແຕ່ວ່າບໍ່ກ້າໄປພີ່ນ້ອງ. ອາລີກໍເລີຍຂຶ້ນມາພີ້ ສະບັດມິດຊ້ຳ ເປີ ຮ້າຍແຮງ ຮວກໂຕໜຶ່ງກໍບໍ່ມາ ມີແຕ່ນົກຮວກມາ. ຊິປົງລ່າງກໍເສຍດາຍມື ຕຳເຂົ້າເມື່ອຍ. ໂອ້ຍ ແລ້ວແບບ ນີ້ ຢູ່ນີ້ ແຖວໄຮ່ນີ້ພີ່ນ້ອງ ລະອາລີຢູ່ເທິງຫັ້ນ ອາລີຢູ່ເທິງຫັ້ນແນ່ ກອງອັນກົກສູງໆນີ້ອາລີຢູ່ ຂຶ້ນໄປໜ້ອຍດຽວໜຶ່ງ. ເອົ້າ ຄືມົວ.